ຊຶ່ງວ່າມື້ນີ້ກໍເປັນວັນຈັນເນາະ ມື້ຕະຫຼາດເປີດ. ດຽວວັນນີ້ນຸດເອງຊິມາວິເຄາະຕະຫຼາດແບບສົດໆໃຫ້ທຸກຄົນເບິ່ງນຳກັນເນາະ. ຊຶ່ງຊ່ວງນີ້ໄດ້ຍິນວ່ານ້ຳມັນຂຶ້ນ, ດຽວມື້ນີ້ຊິມາເທຣດໃນກຣາຟຂອງ SUI. SUI ນີ້ຈະເປັນກຣາຟຂອງນ້ຳມັນເນາະ. ຊຶ່ງການເທຣດໃນຮູບແບບຂອງ binary option ນີ້ສາມາດເທຣດໄດ້ທັງຂາຂຶ້ນ ແລະ ຂາລົງ, ຊຶ່ງເປັນການເທຣດໃນ time frame ໄລຍະສັ້ນເນາະ. ສະນັ້ນແລ້ວ ເຮົາຈະເຈີກັບຕະຫຼາດ ແລະ ເຈີກັບກຣາຟທີ່ມີຄວາມຜັນຜວນ, ເຮົາຕ້ອງໄດ້ລະມັດລະວັງໃນການເທຣດເນາະ. ໂອເຄ ດຽວເຮົາມາວິເຄາະຕະຫຼາດ, ດຽວເຮົາເບິ່ງສະພາບລວມຂອງຕະຫຼາດ ນະ ປັດຈຸບັນນີ້. ສະພາບລວມຂອງຕະຫຼາດນີ້ ນຸດເອງແມ່ນຖືວ່າມອງເປັນໄຊເວ. ເປັນຫຍັງນຸດຄືມອງເປັນໄຊເວເນາະ? ເນື່ອງຈາກວ່າ RSI ນີ້ ສັງເກດເບິ່ງ indicator ຂອງ RSI ຍັງແລ່ນຢູ່ໃນບໍລິເວນເສັ້ນຄ່າສະເລ່ຍແຖວ 40 ຫາ 50 ຊຶ່ງຍັງບໍ່ຫຼຸດ. ແປວ່າຕະຫຼາດປັດຈຸບັນນີ້ບໍ່ແມ່ນເທຣນ ແຕ່ຈະເປັນໄຊເວ. ຖ້າວ່າເຮົາພົບເຈີຕະຫຼາດທີ່ເປັນໄຊເວເນຍ ເຮົາສາມາດເທຣດໃນກອບຂອງໄຊເວໄດ້ເລີຍ ຈົນກວ່າຕະຫຼາດຈະມີການປ່ຽນແປງເນາະ. ນີ້ກອບປັດຈຸບັນທີ່ນຸດໃຊ້ ມັນຈະມີຢູ່ສອງກອບ. ໂອເຄ ອໍເດີນີ້ຕາມຊື້ຂຶ້ນໄປບາດໜຶ່ງ. ໂອເຄ ຕາມຊື້ຂຶ້ນໄປ. ດຽວຈະມາອະທິບາຍເນາະ ເປັນຫຍັງນຸດຄືເຂົ້າຊື້ໃນອໍເດີນີ້. ນີ້ເນາະ ຈະເປັນໂຊນຂອງກອບໄຊເວເລີຍແຫຼະ. ເຮົາຈະຕີກອບນ້ອຍໆໄປກ່ອນເນາະ ເພາະວ່າເຮົາເທຣດໃນ time frame ໄລຍະສັ້ນນັ້ນເອງ. ອໍເດີນີ້ນຸດຊື້ເນາະ ເນື່ອງຈາກວ່າລາຄາເກີດການລົງມາຕຳຖານໂຊນທີ່ເຮົາຕີ ທີ່ເປັນໂຊນຖານແນວຮັບເນາະ ແລະ ມີແຮງຊື້ເດ້ງກັບແຮງ ແລະ ອໍເດີນີ້ນຸດເລີຍຕາມຊື້ຂຶ້ນໄປ. ແຕ່ກະນັ້ນແຫຼະ ຂຶ້ນໄປບໍ່ໄດ້ເນາະ ຍັງມີແຮງຂາຍທີ່ກົດເທລົງມາຕໍ່ຢູ່. ນີ້ແຫຼະເນາະ ຄືການເທຣດໃນ binary option. ເມື່ອກີ້ນີ້ນຸດໄປຢູ່ 7 ດອນ ກະເສຍຢູ່ 7 ດອນ. ເວລາເທຣດເນາະ ແມ່ນນຸດເອງຈະບໍ່ຄ່ອຍຢູ່ຕະຫຼາດດົນ, ຖ້າອໍເດີໃດໝັ້ນໃຈ ກະຄືຈະຄູນເງິນຂຶ້ນໄປໜ້ອຍໜຶ່ງ. ໂອເຄ ອໍເດີນີ້ຂໍອະນຸຍາດຂາຍເນາະ. ຫຼາຍຄົນກໍຄົງສົງໄສວ່າ ເອົ້າ ເປັນຫຍັງຄືຂາຍ ເປັນຫຍັງເຈົ້າຄືບໍ່ຊື້? ເພາະວ່າຫຍັງທຸກຄົນ? ສັງເກດເບິ່ງສະພາບຂອງຕະຫຼາດປັດຈຸບັນ ເຫັນບໍ່ວ່າແຮງຂາຍມັນກົດເທລົງມາເລີຍ, ແຮງຂາຍມັນພະຍາຍາມເທໂຕລົງມາເລື້ອຍໆ ເລື້ອຍໆ ເລື້ອຍໆເນາະ. ສະນັ້ນ ອໍເດີນີ້ເຮົາບໍ່ສາມາດທີ່ຈະເຂົ້າຊື້ໄດ້ເນາະ. ອໍເດີນີ້ເລີຍຕັດສິນໃຈຂາຍ ຂາຍລົງເລີຍ ເພາະສັງເກດເຫັນແຮງຂາຍແບບຊັດເຈນເລີຍ. ໂອເຄ ກໍຖືວ່າເປັນໄປຕາມທີ່ເຮົາວິເຄາະ ແລະ ຕອນນີ້ນຸດມອງວ່າ ຖ້າຫາກວ່າແຮງຂາຍມັນເທລົງມານີ້ ມີໂອກາດທີ່ກຣາຟຈະສາມາດທຸບ ຫຼືວ່າທະລຸລົງມາລຸ່ມໄດ້ ຫຼືອາດຈະແລ່ນໃນກອບໄຊເວຢູ່ໃນບໍລິເວນແຖວໆນີ້ກໍເປັນໄປໄດ້ເນາະ. ແຕ່ວ່ານຸດອາດຈະຕ້ອງໄດ້ຢຸດເທຣດໄປກ່ອນ ເພາະວ່າຕະຫຼາດປັດຈຸບັນນີ້ມັນຄ່ອນຂ້າງຈະຜັນຜວນເນາະ, ເຮົາຕ້ອງລໍເຂົ້າເປັນຈັງຫວະເປັນຈັງຫວະ, ບໍ່ແນະນຳໃຫ້ເທຣດແບບຕະຫຼອດເນາະ ເພາະໂອກາດທີ່ເຮົາຈະລ້າງພອດນີ້ນະ ມັນມີສູງ. ສະນັ້ນເຮົາຕ້ອງໄດ້ເຂົ້າເປັນຈັງຫວະ ຈັງຫວະ ຈັງຫວະ, ດຽວລໍຈັງຫວະໃໝ່ແລ້ວນຸດຈຶ່ງຊິເຂົ້າມາເທຣດໃໝ່ອີກ. ມື້ນີ້ກະເທຣດໄປຢູ່ສອງໄມ້ເນາະ, ກຳໄລໄປຢູ່ 13 ດອນ.